ຮົາຊິມາລອງກ້ອງເຮົາກ່ອນເນາະ, ບໍ່ໄດ້ລອງຫຼາຍມື້ລະ ເຮົາກໍບໍ່ໄດ້ມີໂອກາດ. ມື້ນີ້ເຮົາເຕີມລົມແລ້ວ ເຮົາກໍຊິມາຕັ້ງກຸ່ມເບິ່ງ. ໄລຍະກໍຊິພຸ້ນແຫຼະ ປະມານ 25 ແມັດເນາະ, 25 ແມັດ. ກໍບໍ່ໄດ້ລອງໄກ ເພາະວ່າເຮົາຕັ້ງກຸ່ມໄລຍະ 25 ແມັດ ມັນກະຖືກແລ້ວກໍໂອເຄແລ້ວເນາະ, ໄລຍະ 25 ແມັດ. ເຮົາຈຶ່ງຊິອອກໄປເລາະຍິງນົກແຄມນາ ລອງເບິ່ງເນາະ, ນົກກິນເອົາປໍຫູ. ໃສ່ສະໂຄບແຄມແລ້ວເນາະ, ປິດສະໂຄບແຄມແລ້ວ. ເປົ້າໝາຍເຮົາກໍໄດ້ນະ. ຍິງແລ້ວຈະເບິ່ງນຳກັນ. ຕົກຕ່ຳໜ້ອຍໜຶ່ງ. ຫາເບິ່ງກຸ່ມເນາະ. ແຕ່ວ່າສອງລູກທຳອິດນັ້ນເຮົາຍິງ ເຮົາຮອງໃສ່ເບາະລົດຈັກເນາະ ມັນເໜັງ ມັນບໍ່ຄັກເນາະ, ເຮົາບໍ່ໄດ້ປັບກ້ອງເນາະ. ເຮົາຍິງສາມລູກເນາະ ໜຶ່ງ ສອງ ສາມ ເຮົາເຕັງໃສ່ເບາະລົດຈັກມັນເໜັງເນາະ. ບາດນີ້ເຮົາລະໄປໃກ້ບ່ອນອັນທ່ຽງໆຄັກໆ ບ່ອນບໍ່ເໜັງເນາະ, ແຕ່ວ່າລູກປືນກໍເຂົ້າເປົ້າເນາະ ເປົ້ານ້ອຍໆເນາະ ສ່ຳໂປ້ມືເນາະ. ແຕ່ວ່າໄລຍະນີ້ກໍໄດ້ຢູ່ເນາະ ເປັນນຳເຮົາຍິງບ່ອນຮອງບໍ່ຄັກ ແລ້ວກໍສ່ຳນີ້ກໍໄດ້ລະ ບໍ່ປັບດອກ. ຂຶ້ນກັບບ່ອນກ່າຍເຮົາເອງຊື່ໆ. ໄປເລາະຍິງນົກກ່ອນບາດນີ້ນະ. ຖືວ່າເຮົາມາຮອດບ່ອນຕໍ່ນົກແລ້ວເນາະ, ສະຖານທີ່ກໍຖືວ່າເໝາະສົມ ເໝາະເຈາະ ປ່າໄມ້ ບ່ອນເຮົາຊິຕໍ່ນົກ. ເມື່ອກີ້ເຮົາມາເຫັນນົກເຂົາໃຫຍ່ບິນຂຶ້ນສອງສາມໂຕເນາະ, ມັນເປັນນາເຮືອເດ້ເນາະ ເປັນນາເຮືອ. ສວຍລະເຮົາມານະ ວ່າຊິເປີດສຽງຕໍ່ຊິເຂົ້າບໍ່ ລຸ້ນໄປນຳດຽວເນາະ. ເຮົາເປີດຕໍ່ ບາງເທື່ອມັນກັບມາສອງໂຕ ມັນບິນຂຶ້ນລະ. ບ່ອນມັນເຄີຍລົງມັນຕ້ອງມາ ບ່ອນມັນເຄີຍລົງມັນກໍຕ້ອງມາ. ສຽງນົກສາດນົກຫອນກໍຄືວ່າຮ້ອງຫຼາຍຢູ່. ລອງຕໍ່ເບິ່ງກ່ອນ ບາງເທື່ອໝານເນາະ. ເຂົາສະຫວ່າກໍຮ້ອງເນາະ ຊັງຢູ່. ລອງຕໍ່ເບິ່ງ ສວຍລະ ນົກມັນຊິຫ້າວບໍ່ ມັນຊິເຂົ້າບໍ່?